ເລືອກງົວ ມີແຕ່ງົວເຂົາຢູ່ປັນກັນ ເຮັດແນວໃດ? ໂດຍ ລ້ຽງງົວກໍ ໂອ້ ບໍ່ຢາກຂາຍນະ ງົວກໍໄດ້ ຂາຍເຮັດຫຍັງ? ມັນມີແຕ່ງົວແມ່ຊ້ຳ ມີແຕ່ໂຕງາມ ງົວກໍງົວເຂົາ. ຢາກຂາຍງົວຊະບໍ່ ຄັນວ່າອັນບໍ່ມີເງິນນະ? ເອົາ ຄັນພໍ່ຕູ້ບໍ່ໄດ້ດີກໍເຮົາຂາຍງົວ ເອີຍ ຂາຍງົວລະບໍ່ໄດ້ດອກ 4 ລ້ານ ຕື່ 2 ລ້ານ. ຄັນຂາຍງົວນະບໍ່ຮອດ 4 ລ້ານຕິ? ບໍ່ຮອດ. ບໍ່ຖືກເດ້ງົວນີ້ນະ ງົວບໍ່ແພງເນາະຕູ້ເນາະ. ໂດຍ. ຄັນຂາຍໂຕໜຶ່ງປະມານເທົ່າໃດຕູ້ນະບໍ່? ຄັນໂຕໃຫຍ່ມັນງາມ ຕື່ 4 ລ້ານ. 4 ລ້ານ ຄັນໂຕໃຫຍ່ງາມອີ່ຫຼີນະເນາະ. ໂດຍ. ເຮົາຂາຍແລ້ວກໍໄດ້ເມຍເຖິງຫັ້ນ. ໂດຍ ໂດຍ ໂດຍ. 4 ລ້ານ. 4 ລ້ານ ງາມໃຫຍ່ຕຸ້ຍເນາະ. ຕຸ້ຍງາມ ງາມ ກວ່າງົວຫຼັງຜູ້ໜຶ່ງມັນ. ໂດຍ ໂດຍ. ອັນນີ້ນີ້ ຄັນງົວຫຼັງນີ້ຊິໄດ້ໂຕເທົ່າໃດຊ່ຳນີ້ນະ? ໄດ້ ເອີຍ 3 ລ້ານ. ປະມານ 3 ລ້ານເນາະ. ໂດຍ. ຄັນພໍ່ຕູ້ບໍ່ເຊົານະ ຊິຂາຍງົວ. ຂາຍງົວ. ໂຕໃດຊິຂາຍນະ ຄັນວ່າຊິຂາຍຕູ້? ຈັກລະ. ປັງນຳໝູ່ ໄດ້ເວລາທາງເຮັດວຽກເຮັດງານກະ ເຮີລະນຳໝູ່ເງິນ ຊົງລະກັບເຮົາງົວ ຫຼັງເສຍດາຍເດ້ ຫຼັງລ້ຽງແຕ່ນ້ອຍ. ໂດຍ ເສຍດາຍເດ້ເນາະຕູ້ເນາະ. ໂດຍ. ຄັນລາວບໍ່ເຊົາລາວຊິຂາຍງົວພີ່ນ້ອງເອີຍ ລາວເພິ່ນວ່າ ແມ່ຕູ້ລາວວ່າເຮັດແນວມັນບໍ່ມີເງິນແລ້ວ ມັນຈຳເປັນ ມັນຂະມັງລະ ຂະມັງລະກໍຈຳເປັນເດ້ເນາະຕູ້ເນາະ. ຂະມັງຈຳເປັນ. ຫຼັງຊິໃຫ້ຂາຍບໍ່ຊະ? ຈັກລະ. ຮະ? ບໍ່ໃຫ້ຂາຍກໍບໍ່ມີເງິນກໍຈຳເປັນແຫຼະເນາະຕູ້ເນາະ. ຈຳເປັນເອີຍ. ຄັນຮັກແພງພໍ. ຄັນຮັກ ລຸງກໍພະຍາຍາມຊູມໃຫ້ພີ່ໃຫ້ນ້ອງ ໃຫ້ຜູ້ໃຫຍ່ໃຈດີ FC ເບິ່ງນຳກັນຢູ່ເດ້ພີ່ນ້ອງເນາະ ວ່າເພິ່ນກຳລັງອັນລຸມເບິ່ງຫຍັງກັນຢູ່ເຮືອນນ້ອງລັງພີ່ນ້ອງເອີຍ. ເພິ່ນເປັນຫຍັງກັນລະບາດທີນີ້ເນາະພີ່ນ້ອງເນາະ. ເປີດຄລິບມາກະເຫັນທາງເຂົາເຈົ້າມາລຸມມາຫຸ້ມມາຫໍ່ຢູ່ເຮືອນນ້ອງອາລັງພີ່ນ້ອງເອີຍເນາະ. ລຸງກະຫາແຕ່ມາເຫັນແຕ່ທາງຊ່ອງບໍ່ຊຽງ ອັນພາອັນພໍ່ນ້ອງອາລັງໄປຫາໝໍວ່າຊັ້ນວ່າ ລາວບໍ່ສະບາຍ ຫຼືວ່າລາວເປັນຫຍັງບຸນີ້ ຈັກວ່າເປັນນຳຍໍເຮືອນຍໍຊານ ບໍ່ໄດ້ບອກໄດ້ກ່າວເຈົ້າທີ່ເຈົ້າທາງບໍ່ຈັກອັນນີ້ເນາະພີ່ເນາະ. ໄດ້ຄອບຢູ່ບຸ ຢ້ານວ່າຟ້າວຍົກຟ້າວຍໍ ຟ້າວນຳຟ້ານຳຝົນ ບໍ່ໄດ້ອັນວ່າຄອບບໍ່ຈັກອັນນັ້ນນະ. ໂອ້ຍ ແບ້ເຂົ້າສວນເດີ ແບ້ເຂົ້າສວນເດີ ແບ້ເຂົ້າສວນ ມາໄດ້ແບ້ແດ່ເດີນາງເດີ. ໂອ້ຍເນາະ ມົວແຕ່ອັນວ່າຫຸ້ມຢູ່ຕູບນ້ອຍຫັ້ນ ແບ້ເຂົ້າມາກິນຫຍັງບຸນັ້ນນະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນເປັນຫຍັງກັນບຸນະ. ໂອ້ຍ ມາແມ່ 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 ມາໄລ່ແບ້ແມ່ນາງ. ໂອ້ຍ ຫາທາງຂຶ້ນຊະບໍ່ພໍ້ ພີ່ນ້ອງເອີຍ. ເປື້ອນຄັກເປື້ອນແນ່. ແບ້ໃຜແບ້ ສັນຈັກບໍ່ສັນ ແບ້ໂຕບໍ່? ແບ້ນ້ອງສັນ ພີ່ນ້ອງເອີຍ. ເອົາ ສະບາຍດີປ້າລຸງແດ່ລະ. ໂດຍ ເອົາ ມາໄລ່ເຂົ້າຄອກ ໄປລ້ຽງແບ້ບໍ່ມື້ນີ້? ເພິ່ນຫຸ້ມຫຍັງກັນຄືຫຼາຍແທ້ນະບໍ່? ຕູ້ ສະບາຍດີ. ສະບາຍດີ. ຫຸ້ມຫຍັງນະ ຫຸ້ມຫຍັງກັນນັ້ນນະ ຢູ່ນະ? ຫຸ້ມ ພໍ່ຕູ້ໄຂ້. ພໍ່ຕູ້ເປັນໄຂ້. ເອົາ ບໍ່ໄດ້ພາລາວໄປຫາໝໍບໍ່ຊັ້ນ? ໄປຫາໝໍ ມາແຕ່ກຳລັງຫາໝໍນີ້. ເພິ່ນວ່າແນວໃດ ເພິ່ນວ່າລາວເປັນຫຍັງອັນນັ້ນນະ? ເປັນຫົວໃຈຂຶ້ນ. ຫົວໃຈ ອັນນີ້ ກາງຄືນນີ້ບໍ່ໄດ້ນອນເລີຍ ນອນວັນໃດ ນອນວັນນີ້ອີກ ນອນວັນນີ້ອີກ ບໍ່ໄດ້ສະບາຍນອນເລີຍ. ອໍ ກະທັບກະເທຍ. ໂດຍ ຍ້າຍໝ່ອງນອນຢູ່ເລື້ອຍໆ. ໂດຍ. ເປັນໂລກຫົວໃຈບໍ່? ແມ່ນ. ລາວເປັນມາຫຼາຍປີແລ້ວວ່າຕູ້ນະ? ຫຼາຍປີແລ້ວ ລາວເປັນມາ ຄ່ອຍໄປຄ່ອຍຍ່າງຫັ້ນ. ເຮັດວຽກກະທຳມະດາໄດ້. ເປັນລຳເລັກນ້ອຍນີ້ໄດ້ເນາະ. ລຳເລັກນ້ອຍໄດ້. ຢ້ານວ່າຍໍເຮືອນບໍ່ໄດ້ບອກເຈົ້າທີ່ບໍ່ຈັກວ່າ ໄດ້ບອກ ໄດ້ຈ້ຳເຈົ້າທີ່ຢູ່ບໍ່ ເມື່ອວານຍໍເຮືອນນະ? ອ້າວ ຈ້ຳແລ້ວ. ຈ້ຳແລ້ວບໍ່? ໂດຍ. ໄຄຢູ່ຊັ້ນນະ ຍັງບໍ່ໄດ້ຈ້ຳ ຍັງເພິ່ນທວງເພິ່ນຖາມໂລດ ອາຍ ກູຈີດເລີຍ. ຈ້ຳແລ້ວ. ຈ້ຳແລ້ວເນາະ. ຈ້ຳຮຽບຮ້ອຍແລ້ວ. ເປັນພະຍາດນີ້ແຕ່ດົນແລ້ວ. ອໍ ເປັນພະຍາດໂຕນີ້ແຕ່ດົນແລ້ວ. ກຳລັງເຮັດຫຍັງ ປີ້ງປາບໍ່? ປີ້ງປາ. ເປັນໄດ້ຈັກປີແລ້ວນະຕູ້ ລາວເປັນນະ? 3 ປີແລ້ວ. ໄດ້ 3 ປີແລ້ວ. ແຕ່ຍັງທິງນ້ອຍ ລາວບໍ່ໄດ້ເປັນ. ໂດຍ ໂດຍ ໂດຍ. ທາງນ້ອຍນີ້ ທິງກໍໃຫຍ່ ໄດ້ເມຍແລ້ວ ທາງກໍເປັນບ່າວແລ້ວ ຫຼານກໍເປັນສາວແລ້ວ ເປັນອີກ. ເຮັດກໍເມື່ອຍ. ໂດຍ ໂດຍ. ເຮັດເລັກນ້ອຍກໍເມື່ອຍ. ໂດຍ. ໂດຍ ໂດຍ. ເຮັດເລັກເຮັດນ້ອຍນີ້ກໍເມື່ອຍເນາະຕູ້ເນາະ. ໂດຍ. ລາວຫາຈະເລີ່ມກັບມາເປັນອີກ. ໂດຍ. ຕະກີ້ລາວກິນເຫຼົ້າບໍ່ຕູ້? ຕະກີ້ກໍກິນເຫຼົ້າ ກິນກໍກິນທຳມະດາ ບໍ່ແມ່ນກິນ ບໍ່ໄດ້ກິນຕະຫຼອດເນາະ. ບໍ່ໄດ້ກິນຕະຫຼອດ ໄດ້ວຽກໄດ້ງານ ເຫັນຜູ້ອື່ນເຍົາເດ້. ໂດຍ ໂດຍ. ກິນໝູເດ້ ກິນໄກ່ກໍກິນ. ໂດຍ ເວົ້າງ່າຍວ່າຂຶ້ນເຮືອນຂຶ້ນຊານໃໝ່ເນາະ. ໂດຍ. ອັນກິນເຂົ້າ ອັນຫຍັງ ກິນເຂົ້າ ກິນເຂົ້າງະ. ໂດຍ ກິນເຂົ້າງະ ກິນເຂົ້າຫຍັງອີກພີ່ນ້ອງເອີຍ ຫຍັງເພິ່ນເອີ້ນວ່າເຂົ້າສະແລະບໍ່ແມ່ ເຂົ້າຫຍັງນະ? ໂດຍ. ອັນດຽວກັນບໍ່? ອັນດຽວກັນເນາະ. ອັນດຽວກັນ. ເອີ້ນຄົນລະຢ່າງຊື່ເນາະ. ໂດຍ. ແລ້ວບັດນີ້ແຫຼະ ລາວກັບມາເປັນມື້ນີ້ນະ ລາວໄປຫາໝໍ. ໂດຍ. ເຮົາກໍເຫັນໃນຄລິບບໍ່ຊຽງດອກວ່າພາພໍ່ຕູ້ໄປຫາໝໍ. ຄລິບບໍ່ຊຽງ ຄລິບວ່າອ້າຍຄົງ. ໂດຍ. ໄປຫາໝໍຢູ່ເຊໂປນບໍ່ຕູ້? ໝໍຄລີນິກໃນ. ໂດຍ ໂດຍ. ໄດ້ພາກັບມາບັດນີ້ນະ? ກັບມາ ບໍ່ມີເງິນນີ້. ຮະ? ກັບມາໝົດແລ້ວເງິນ. ໝົດເທົ່າໃດ ໄດ້ຖາມເພິ່ນບໍ່? ແລ້ວຫາຖາມລູກນາງຫຼັງໄປໝົດ 2 ລ້ານ. ຍັງແຕ່ 2 ລ້ານກີບ ເງິນບັກທັງລະ. ເງິນອາທັງ. ເງິນອາທັງ ອັນວ່າເຮັດວຽກກະເນາະ. ໂດຍ. ມີແຕ່ 2 ລ້ານຫັ້ນ. ໂດຍ. ໂດຍ ໂດຍ ໂດຍ. ເວົ້າງ່າຍໆກໍຄືພາລາວໄປຫາໝໍແລ້ວ ແຕ່ວ່າບໍ່ມີເງິນຮັກສາ ແລ້ວກໍໄດ້ພາກັບມາອີກ. ກັບມາອີກ ບໍ່ມີເງິນຫຼາຍ. ແລ້ວເພິ່ນຢາກໄດ້ນຳເທົ່າໃດຊະບັດນີ້ນະ ອັນຈັ່ງພາມານະ? ຈັກໄດ້ ມາຫຼັງບໍ່ໄດ້ບອກ. ໄປກັບໃຜ ເພິ່ນໄປກັບໃຜ? ໂອ້ຍ ລະວັງປີ້ງປາໄໝ້ ຄຸຍກັນໄປນຳ ເວົ້າໄປນຳ. ໂອ້ຍ ພີ່ນ້ອງເອີຍ ເກືອບແມ່ນແມ່ຕູ້ບໍ່ໄດ້ກິນປີ້ງປາແລ້ວ. ໂດຍ. ໄປກັບອາລັງກັບອາທັງບໍ່? ອາທັງຢູ່ເຮືອນ ທິງ. ໄປກັບອາທິງກັບອາທັງ ອາລັງ. ໂດຍ. ໂອ້ ໂດຍ ໂດຍ. ອາທັງນະຢູ່ເຮືອນ ແລ້ວແມ່ຕູ້ຢູ່ເຮືອນ. ອາທັງຄືລ້ຽງງົວ. ອາທັງມາລ້ຽງງົວມື້ນີ້ນະ. ມື້ນີ້ທັງລ້ຽງງົວ. ມາປ່ຽນນ້ອງເດ້. ໂດຍ ໂດຍ ໄປປ່ຽນກັນ. ເຮົາກໍຕອນ 2 ໂມງ. ເພິ່ນ ອັນ ບ່າວຊຽງພາໄປຈັກໂມງນະຕູ້? ຕະກີ້ 2 ໂມງ. 2 ໂມງແລງນີ້ບໍ່? ໂດຍ. ອັນນີ້ຫົວແຕ່ກັບມາບໍ່ນີ້ນະ? ກັບມາ. ເຮົາຊິເຂົ້າໄປຢ້ຽມລາວພີ່ນ້ອງເນາະ ລາວບໍ່ສະບາຍວ່າຊັ້ນວ່າ. ຍໍເຮືອນມື້ວານນີ້ກໍຝົນຕົກ ກັບຍໍເຮົາບໍ່ໄດ້ມາມື້ວານ ເຮົາເປັນໄຂ້ ຫາແຕ່ລຸກໄດ້ດຽວນີ້ນະ. ໂອ້ຍ ສຽງຍັງນີ້ຢູ່ ແມ່ຕູ້ເອີຍ ເປັນໄຂ້ບໍ່ສະບາຍ ຢາຕິດກະເປົາຢູ່ເຮົາກໍໄດ້. ໂອ້ຍ ແຂ່ງຟ້າແຂ່ງຝົນ. ພັກກ່ອນລູກເອີຍ ເຮົາບໍ່ໄດ້ເວົ້າແນວນັ້ນແນວນີ້. ມື້ວານບໍ່ໄດ້ມາ ເວົ້າກັບອາທັງວ່າຢູ່ມື້ວານນີ້ວ່າ ຄັນວ່າບໍ່ເປັນຫຍັງຊິມາຊ່ອຍເດີນາງເອີຍວ່າ ເປັນໄຂ້ບໍ່ສະບາຍ ລຸກບໍ່ໄດ້ ຫາແຕ່ລຸກໄດ້ກິນນີ້ ກິນຢາຕະຫຼອດ ຕະຫຼອດ ກິນຢາຕະຫຼອດ ເຮົາກໍໄດ້ບໍ່ຄ່ອຍສະບາຍ. ມື້ອື່ນກໍຊິເມືອບ້ານແດ່ບັດນີ້. ເມືອບໍ່? ເມືອ ແຮັບປີເບີດເດລູກ ວັນເກີດລູກສາວ. ໂດຍ. ວັນເກີດລູກສາວກໍເລີຍຊິເມືອຈັດງານວັນເກີດລູກສາວກ່ອນ ແຕ່ວ່າບໍ່ໄດ້ຈັດຫຍັງດອກ ເມືອຊື້ເຄ້ກມາໃຫ້ເພິ່ນຊື່ດອກ. ໂອ້ຍ ທາງນັ້ນຄ່ຳນີ້ຍັງຝົນຟ້າຈວດໆ ຊິຝົນຟ້າໄປທາງໃດບັດນີ້ນະ? ໄປລ້ຽງແບ້ ໄປລ້ຽງແບ້ ໄປລ້ຽງແບ້ມື້ອື່ນ. ອໍ ໂດຍ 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 ເພິ່ນມາແລ້ວເນາະຕູ້ເນາະ ເບິດ 2 ລ້ານ ໄປຄະດຽວເບິດ 2 ລ້ານເນາະ. ໝົດ 2 ລ້ານ. ບັດຫາເດ້ ເພື່ອຊິໄດ້ເງິນ 2 ລ້ານເນາະຕູ້ເນາະ. ໂດຍ. ມັນເຂົາເຈົ້າຫາຄືຫາງ່າຍແທ້ເງິນ 2 ລ້ານເນາະ. ໂອ້ ຫາງ່າຍ ເບິ່ງແຕ່ທາງເຮັດວຽກໜັກອີ່ຫຼີ. ໂດຍ. ເຮັດວຽກ ເຮັດແບກເຫຼັກ. ໂດຍ. ວຽກເອີ້ນແບກເຫຼັກໜັກ. ແບກເຫຼັກ. ໂດຍ. ຄັນເພິ່ນຕົກລະວຽກໄດ້ໄປ. ໂດຍ. ຄັນໄປລະແລ້ວບໍ່ຮອດ 6 ໂມງລະ ມັນບໍ່ໄດ້ເຮັດດອກ. ພໍ 6 ໂມງຈັ່ງເຮັດ. ໂດຍ ໂດຍ. ໄປແຕ່ຈັກໂມງ ຈັກໂມງເພິ່ນໄປເຮັດວຽກຕູ້ບໍ່? 6 ໂມງ. ແຕ່ 6 ໂມງ. ເມືອ 6 ໂມງ. ໄປ 6 ໂມງ ກັບ 6 ໂມງ. ໂດຍ. ປາດໂທ້. ໄປຢູ່ເຮືອນ ບັກທັງບໍ່ໄດ້ກິນເລີຍເຂົ້າ. ບໍ່. ໄປແຕ່ 6 ໂມງ. ເດືອນໜຶ່ງເພິ່ນຈ້າງເທົ່າໃດເດືອນໜຶ່ງ? ເດືອນໜຶ່ງກໍ 4 ລ້ານວ່າ ຕິດໜີ້ລັດເດ້ ທາງຊື້ລັດນີ້. ທາງເພິ່ນຊື້ ຜ່ອນລົດໃໝ່. ໂດຍ. ຕິດໜີ້ລົດ. ເອົາເງິນເຂົາ. ເອົາເງິນຫວຽດ. ບໍ່ ເງິນຢູ່ບ້ານອາໄລນ້ອຍພຸ້ນ. ແລ້ວກໍໄປ ຕ້ອງໄປເຮັດວຽກກັນວ່າໃຫ້ຄືນເພິ່ນເນາະ. ໂດຍ. ໃຫ້ລາວກໍ 2 ລ້ານ ເອົາໄວ້ຢູ່ເຮືອນກໍ 2 ລ້ານ 4 ລ້ານເດືອນໜຶ່ງ. ເອົາປະໄວ້ຢູ່ເຮືອນໄດ້ 2 ລ້ານ ຄືນນັ້ນວ່າ ຄືນທີ່ຢືມມັນວ່າ ຄົນມາຊື້ລົດນັ້ນ ຄືນເພິ່ນໄປເດືອນລະ 2 ລ້ານ. ໂດຍ. ໂດຍ ໂດຍ ໂດຍ. ເວົ້າງ່າຍເດືອນໜຶ່ງກໍໄດ້ 4 ລ້ານນະຕູ້ເນາະ. ໂດຍ. 4 ລ້ານກວ່າ ເວົ້າງ່າຍຊະ. ແຕ່ຊ່ວງນີ້ຝົນຕົກແລ້ວ ເຂົາເຈົ້າບໍ່ໄດ້ໄປເຮັດວຽກເນາະ. ບໍ່. ບໍ່ໄດ້ໄປເຮັດວຽກກໍເລີຍບໍ່ຮູ້ວ່າຊິໄດ້ເທົ່າໃດເນາະ. ເດືອນນີ້ບໍ່ຮູ້ວ່າຊິໄດ້ເທົ່າໃດຊ້ຳ. ມາພໍ່ຕູ້ເປັນໄຂ້ບໍ່ສະບາຍ ໄປຫາໝໍເບິດລະ. ໂດຍ. ຕາຍ ພີ່ນ້ອງເອີຍ ກຳລັງແລງເນາະ. ກຳລັງ ລູກເອີຍ. ຊິວ່າແນວໃດ? ໄດ້ເລີກງົວ ມີແຕ່ງົວເຂົາຢູ່ປັນກັນ ເຮັດແນວໃດ? ໂດຍ. ລ້ຽງງົວກໍ ໂອ້ ບໍ່ຢາກຂາຍນະ ງົວກໍໄດ້ ຂາຍເຮັດຫຍັງ? ມັນມີແຕ່ງົວແມ່ຊ້ຳ ມີແຕ່ໂຕງາມ ງົວກໍງົວເຂົາ. ຢາກຂາຍງົວຊະບໍ່ ຄັນວ່າອັນບໍ່ມີເງິນນະ? ຄັນພໍ່ຕູ້ບໍ່ໄດ້ດີກໍເຮົາຂາຍງົວເອີຍ ຂາຍງົວລະບໍ່ໄດ້ດອກ 4 ລ້ານ ຕື່ 2 ລ້ານ. ຄັນຂາຍງົວນະບໍ່ຮອດ 4 ລ້ານຕິ? ບໍ່ຮອດ. ບໍ່ຖືກແຕ່ງົວນີ້ນະ ງົວບໍ່ແພງເນາະຕູ້ເນາະ. ໂດຍ. ຄັນຂາຍໂຕໜຶ່ງປະມານເທົ່າໃດຕູ້ນະບໍ່? ຄັນໂຕໃຫຍ່ຫຼືມັນງາມ ຕື່ 4 ລ້ານ. 4 ລ້ານ ຄັນໂຕໃຫຍ່ງາມອີ່ຫຼີນະເນາະ. ໂດຍ. ເຮົາຂາຍແລ້ວກໍໄດ້ເມຍເຖິງຫັ້ນ. ໂດຍ ໂດຍ ໂດຍ. ທີ່ 4 ລ້ານ. 4 ລ້ານ ງາມໃຫຍ່ຕຸ້ຍເນາະ. ຕຸ້ຍງາມ ງາມ ກວ່າງົວຫຼັງຜູ້ໜຶ່ງມັນ. ໂດຍ ໂດຍ. ອັນນີ້ນີ້ ຄັນງົວອາລັງນີ້ຊິໄດ້ໂຕເທົ່າໃດຊ່ຳນີ້ນະ? ໄດ້ 3 ລ້ານ. ປະມານ 3 ລ້ານເນາະ. ໂດຍ. ຄັນພໍ່ຕູ້ບໍ່ເຊົານະ ຊິຂາຍງົວ. ຂາຍງົວ. ໂຕໃດຊິຂາຍນະ ຄັນວ່າຊິຂາຍຕູ້? ຈັກລະ. ປັງນຳໝູ່ ໄດ້ເວລາທາງເຮັດວຽກເຮັດງານກະ ເຮີລະນຳໝູ່ເງິນ ຊົງລະກັບເຮົາງົວ ຫຼັງເສຍດາຍເດ້ ຫຼັງລ້ຽງແຕ່ນ້ອຍ. ໂດຍ ເສຍດາຍເດ້ເນາະຕູ້ເນາະ. ໂດຍ. ຄັນລາວບໍ່ເຊົາລາວຊິຂາຍງົວ ພີ່ນ້ອງເອີຍ ລາວເພິ່ນວ່າ ແມ່ຕູ້ລາວວ່າ ເຮັດຈັ່ງໃດມັນບໍ່ມີເງິນແລ້ວ ມັນຈຳເປັນ ມັນຂະມັງລະ ຂະມັງລະກໍຈຳເປັນເດ້ເນາະຕູ້ເນາະ. ຂະມັງຈຳເປັນ. ອາລັງຊິໃຫ້ຂາຍບໍ່ຊະ? ຈັກລະ. ຮະ? ບໍ່ໃຫ້ຂາຍກໍບໍ່ມີເງິນກໍຈຳເປັນແຫຼະເນາະຕູ້ເນາະ. ຈຳເປັນເອີຍ. ຄັນຮັກແພງພໍ ຄັນຮັກແພງພໍ. ວ່າພີ່ນ້ອງເອີຍ ເຫດຜົນມາຄຸຍກັນ ຢ້ານອາລັງໄຫ້ຢູ່ ພີ່ນ້ອງເອີຍ ແມ່ຕູ້ຊິຂາຍງົວຊ້ຳບາດທີນີ້. ທາງເວລາທາງ ພໍສະບາຍເຈີ ເຮັດວຽກເຮັດງານເຈີ ເອົາໝູ່ເງິນເຈີ ຊົງລະນຳເຂົາງົວເນາະ. ໂດຍ ແມ່ນຢູ່ ເອົາເງິນນຳໝູ່ ເອົາເງິນນຳໝູ່ແລ້ວກໍສົ່ງເຂົາຫັ້ນແຫຼະ ແຕ່ວ່າ ທັງນີ້ທັງນັ້ນ ຄັນວ່າໝູ່ມີໃຫ້ກໍໄຄຢູ່ ຢ້ານແຕ່ໝູ່ບໍ່ມີໃຫ້ຄືກັນນະ ໝູ່ກໍໄດ້. ຈັກແຫຼະ ເນາະ ຄັນໝູ່ບໍ່ມີໃຫ້ຕິ ເຮົາຊິຂະມັງ ຂະມັງ ຂະມັງແຫຼະ ຂະມັງກໍຕ້ອງໄດ້ຂາຍ ຄັນຂະມັງເຮັດໄດ້ ຂະມັງ ຈຳເປັນເດ້ ຈຳເປັນຂາຍໄດ້ ຈຳເປັນລະ ເຮັດໄດ້ຊັ້ນນະ. ໂດຍ ໂອເຄ ຊັ້ນນະ ໄປເບິ່ງປະຕູກັນເດີຕູ້ເດີ ຊັ້ນເດີ. ໂດຍ ໂດຍ ໂອ້ ພີ່ນ້ອງເອີຍ ບໍ່ໄດ້ມາມື້ດຽວ ມື້ວານນີ້ເປັນໄຂ້ນອນເບິດມື້ ພີ່ນ້ອງ ຫາແຕ່ລຸກ ດຽວນີ້ລຸງກໍຫາແຕ່ລຸກໄດ້ ບໍ່ຄ່ອຍສະບາຍ ປວດຫົວເນາະ ພີ່ນ້ອງເນາະ ໂດຍ. ກະໄນແມ່ນໃຫ້ຈາດອຍເຈີໃຫ້ງວດກະໄນເນາະ ເພາະວ່າແປໃຫ້ເພິ່ນກ່ອນ. ຍາກກວ່ານັ້ນ ລາວບໍ່ມີຄົນຮຽນ. ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີ. ມັນຕ້ອງໃຫ້ນ້ອງເພິ່ນອັດໄວ້ນຳໄດ້ ພໍ່ຊຽງເອີຍ ເອົາໂທລະສັບມາອັດໄວ້ ອັນ ຫຼັງ ເອົາໂທລະສັບມາອັດໄວ້ລູກຫຼ້າ. ເອົາ ຄັນບໍ່ອັດໄວ້ ໂຕບອກພໍ່ໂຕບໍ່ໄດ້ໄດ໋. ໂດຍ ອັດໄວ້ໂລດ ມັນຈັ່ງ ຄັນອ່ານໜັງສືບໍ່ເປັນລະມີທາງດຽວນັ້ນ ຄັນບອກກໍລືມເດ້ ພໍ່ຊຽງເອີຍ. ແມ່ນວ່າຄັນທີມງານໃຜເຂົ້າມາແຕ່ເຊົ້າກໍແນະນຳໃຫ້ລາວກິນຊະ ຄັນວ່າທາງຄອບຄົວເພິ່ນບໍ່ນັ້ນກໍມັນບໍ່ຍາກດອກ. ໂດຍ ຄັນວ່ານັ້ນມັນບໍ່ຍາກດອກ ຄັນວ່ານັ້ນເຮົາເອົາໂທລະສັບອັດໄວ້ແລ້ວ ໃຫ້ເພິ່ນເບິ່ງຕາມນັ້ນແຫຼະ ມັນໄດ້. ຄັນຊັ້ນງົມເທົາ ງົມເທົາຢູ່ຫັ້ນແຫຼະ. ເນາະ ເວົ້າບຸນຄົງກໍໄດ້ ແນະນຳເປັນພາສາລາວ ມັນຊິງ່າຍກວ່າ. ຂໍອະນຸຍາດເດີ. ໂດຍ. ເພາະວ່າອັນນີ້ແຫຼະພີ່ນ້ອງ ກະເບິດຕົວນີ້ແຫຼະ. ໂດຍ ໂດຍ ສະບາຍດີ ສະບາຍດີ. ຕົວນີ້ເປັນຫຼັງອາຫານຕົວນີ້ ແລ້ວຕົວນີ້ນີ້ ກ່ອງນີ້ນະ ຢູ່ໃນນີ້ນັ້ນ ກິນກ່ອນ ກ່ອນອາຫານ ກ່ອນອາຫານຕົວນີ້ ມັນມີຢູ່. ຈຳໄວ້ ກ່ອງຕົວໃຫຍ່ນີ້ກ່ອນອາຫານ. ຕົວໃນແມ່ນຈາຍວງເນາະ ຢວດຈະຮ້ອຍນີ້ຫຳ ຢາບຳລຸງວິຕາມິນ ສະເພາະຊຸດໃນຫຳ ແຕ່ວ່າກະໃນແມ່ນເມື່ອໃຫ້ຈາດອຍ ໃຫ້ຈາເຮົານະແອນຫຳ ໃນບໍ່? ອັນນີ້ກິນມື້ລະຂວດກໍໄດ້ນີ້. ໃນແມ່ນລະເມັດ. ເຊົ້າເຢັນແມ່ນບໍ່? ເຊົ້າກັບແລງ. ທ່ຽງບໍ່ໄດ້ກິນເດີ ຕອນທ່ຽງຕອນຈາ ຕອນເຊົ້າກັບຕອນແລງ ມື້ລະເມັດ ຈາດອຍ ກ່ອນອາຫານ ຫຼັງອາຫານນີ້ເນາະ ຈາດອຍໄວ້ນະ ຈາດເຮົານະ ເປັນຖົງເລີຍນະ ເປັນຖົງ ແຍກໄວ້ ແມ່ນ ເຈີນແຍກ ເຈີນໃນຄືກັນນີ້ນະ ຢາບຳລຸງຫົວໃຈ ແນ່ ລະເມັດ ລະເມັດນີ້ນະຫຳ ຕອນເຊົ້າ ຕອນແລງ ຕອນເຊົ້າຕອນແລງນີ້ເນາະ ໃນງົວ ເອົ້າ ຈາດອຍໄວ້ນະ ຈາດອຍໄວ້ນະ ເພິ່ນບໍ່ຢາກກິນເຂົ້າ ຢາກໃຫ້ກິນຢາ ກິນເຂົ້າກ່ອນ ກິນຢາ ບໍ່ ມັນຕ້ອງກິນໄດ້ປະຕູ ກິນກ່ອນໜ້ອຍໜຶ່ງກໍໄດ້ ກິນບໍ່ໄດ້ເດ້ ກິນຢາ ສາມສີ່ຄຳຊະເນາະ ບໍ່ ຕົວນີ້ ວິທີພໍໄດ້ກິນເຂົ້າ ຕົວນີ້ມັນຢວດຈາດອຍແທ້ນະ ຈາຍວງເລີຍນະ ຈາກັນໄດ້ໄວ້ ຈາກັນ ເພິ່ນວ່າຈະກິນຕົວນີ້ກ່ອນ ກິນໄດ້ ຄັນກິນຕົວນີ້ກ່ອນ ກິນໄດ້ຕອນນີ້ນະ ເພາະວ່າກິນກ່ອນ ກິນກ່ອນ ເຂົ້າ ກິນຕົວນີ້ກ່ອນກໍໄດ້ ໂດຍ ສອງເມັດເນາະ ແນ່ເນາະ ບາດເມັດນະເຮົາ ແກະເອົາເລີຍລະ ອັນນີ້ກ່ອນອາຫານ ກ່ອນອາຫານ ເທື່ອລະສອງເມັດບໍ່? ແຕ່ມາພ້ອມກັນໂລດ ນີ້ ຕົວນີ້ກໍແມ່ນ ລາວບໍ່ສະບາຍ ເພິ່ນວ່າເປັນຫຍັງບໍ່ສຽງ? ເປັນກ່ຽວກັບໂລກຫົວໃຈ ຮົ່ວບໍ່? ເຕັ້ນຜິດຈັງຫວະຕິ? ໃກ້ແລ້ວ ເພາະວ່າອັນນັ້ນກໍເຝົ້າໄປຮັກສາ ເປັນໜັກກວ່ານີ້ແມ່ນ ຮຽບຮ້ອຍ ຮັກສາກໍແມ່ນຍາກ ແທ້ຈິງນີ້ແພດເພິ່ນວ່າຢາກໃຫ້ຍິງລົງໄປໂຮງໝໍແຂວງເລີຍໄດ໋ ເພາະວ່າຊີບພະຈອນລາວອັນນັ້ນມັນຕົກລົງຫຼາຍ ມັນເຕັ້ນບໍ່ຖືກຈັງຫວະແຫຼະຕິ ຕົກລົງຫຼາຍແຮງ ນີ້ແຫຼະ ຕົວໃນບາດເມັດ ບາດເມັດນີ້ນະຫຳ ຕົວໃນ ໂຕນີ້ກໍເງິນລາວຍັງບໍ່ພໍ ແຍະໃນ ເງິນຫຳ ເງິນອອກຊ່ອຍລາວລ້ານຫ້າ ເຮົາແຍະໃນຫຳ ບໍ່ມີເງິນລາວ ເບິດເທົ່າໃດຄ່າໝໍນະ? ເບິດ 3 ລ້ານ 3 ລ້ານ 5 ແສນ ຕົວນີ້ກໍຄືກັນເນາະ ເງິນລາວບໍ່ພໍ ມານຳແຍະເຮົານະ ມາງວຍມັນຈະບາດຫຳ ແຍະນຳ ເລີຍຊ່ອຍລາວລ້ານຫ້າ ເລກສອງ ເລກສອງນະ ເຊົ້າແລງເດີ ກິນກ່ອນອາຫານ ມານຳຫ້ວຍ ແມ່ນ ງວຍ ມາບາດ ມາບາດ ຢ້ຽມ ຫັ້ນແຫຼະ ແນະນຳ ແລ້ວກໍ ອັນນີ້ນະ ໄປກິນອັນນີ້ ຕົວໃນນະ ຕົວໃນມວຍເນາະນີ້ ເຊົ້າແລງຄືກັນ ຄືເຂົ້າໃຈນຳລະ ໃນຈະເອົາໄວ້ເລີຍ ອ້າວ ເປັນຊອງ ຕົວນີ້ຊອງເດ້ ຕົວນີ້ເດ້ ມັນເປັນຊອງເດ້ ເປັນຊອງກ້ອຍຊະນຳບໍ່ຕົວນີ້ ບໍ່ ຮັກສາກະເພາະມັ້ງຫວາ ນ້ຳນີ້ໄດ້ໃສ່ນີ້ເດ້ ອາຫານ 30 ນາທີ ເປັນນ້ຳເດ້ນະ. ເອີ ນ້ຳຕົວນີ້ບໍ່? ເອີ ກິນຕົວນີ້ກ່ອນ. ຄັນຊິວ່າກໍໃສ່ພໍປະມານຫັ້ນແຫຼະ ເຮົາກິນ ຄືເຮົາກິນກາແຟຫັ້ນແຫຼະ. ເວົ້າງ່າຍຕໍ່ຊອງນະເນາະ ຊົງໃສ່ຈອກກໍໄດ້ເນາະ ຊົງໃສ່ຈອກເອົາ. ເຮົາສະດວກ ນະ ເຮົາກິນນ້ຳຕົວນີ້ເລີຍບໍ່ເນາະ ບໍ່ຊຽງ? ນ້ຳນີ້ໂລດລະເນາະ ນ້ຳເກືອແຮ່ເດ້ນີ້ນະ ເກືອແຮ່ເດ້ນີ້ ນະ. ເຂົ້າໃຈບໍ່ບັດນີ້? ຈະໄນຈາຍົງ ທີ່ຈອຍຈາ ຈອຍຈາຢູ່ດອຍ ຈາພະເຮົາຍົງໄນຫຳ. ແມ່ນ ຕົວນີ້ແມ່ນໃຫ້ຈາດອຍເຈີ ໃຫ້ຈາເຮົາໄນຫຳ. ກິນຊອງ ອັນນີ້ ຕົວນີ້ແມ່ນເມັດໜຶ່ງເດີ ນີ້ເດີ ແນວລະເມັດໝົດນີ້ ເຊົ້າແລງຄືກັນນີ້. ບໍ່ໄຫວແລ້ວນ້ອງລາ ເມົາລົດ ເຈີບໍ່? ເມົາລົດບໍ່? ເມົາ ຮັກແດ່ຮັກແດ່. ເອີ ໄປຮອດໂຮງບານນີ້ຢ້ານ ບາດນີ້ເຮົາບໍ່ຢາກເຂົ້າ. ເພິ່ນບໍ່ໄດ້ຮຽນໜັງສືໄດ້ຢ້ານນະເນາະ. ໄປເຂົ້າໄປທາງນັ້ນບໍ່ ບໍ່ກ້າເຂົ້າ ນັ່ງຢູ່ເນາະ. ແນວລະເມັດ ກະຄືຈອຍຈາຍອດເອົາຫຳ ເມື່ອເຮົາຍ່ວງ ເຮົາກັນງວດ ເມື່ອເຮົາຍ່ວງ ແມ່ນ ແມ່ນ ອັນນີ້ ອັນນັ້ນນະ ຊົງໃສ່ ເອົາຈອກນ້ຳມາຊົງໃຫ້ລາວຫັ້ນ ຊົງເລີຍນະ ຈອກງວດ ເອົາຊົງໃຫ້ລາວກິນກ່ອນເຂົ້າໂລດ. ແມ່ນແຫຼະເນາະ ໃສ່ຈອກມີບໍ່? ຫາຈອກມາຢູ່ ຫາຈອກຢູ່ລະ ເດ້ ນຳຕູ້ ໃສ່ຕູ້ ເອີ ນີ້ເດ້ ນີ້ເດ້ ເອົາຈອກໃນນີ້ເດ້ ໃສ່ ເອົາ ໂດຍ ອັນນີ້ນ້ຳນະ ເອົາ ໂອ້ຍເນາະ ເຊົາໄວໆເດ້ປະຕູເອີຍ ຄັນບໍ່ເຊົາງົວ ໄດ້ຂາຍງົວໄດ້ນີ້ ໄດ້ແບບນີ້ໄດ໋. ເອົາ ແມ່ຕູ້ເວົ້າຢູ່ມື້ກີ້ຫຼັງ ແມ່ຕູ້ວ່າຂາຍງົວແລ້ວ ວ່າເຮັດຈັ່ງໃດມັນຈຳເປັນເລີຍລະວ່າ. ເອີ ເອົາໃສ່ອີກນ້ຳກໍໄດ້ ໃສ່ອີກໜ້ອຍໜຶ່ງຫັ້ນ. ງົວໄປສອງໂຕ ງົວເພິ່ນເນາະ ງົວບໍ່ຫຼາຍເນາະ. ໂຕໜຶ່ງກໍຈັກຊິໄດ້ຈັກລ້ານຕິ. ໂອ້ຍ ໂຕໜຶ່ງກໍຊິໄດ້ຮອດບໍ່ 3 ລ້ານ 4 ລ້ານ ຄັນໄດ້ 4 ລ້ານກໍບຸນແລ້ວ ງົວຊຸມື້ນີ້ນະ. ບໍ່ເປັນລາຄາຊ້ຳ ງົວບໍ່ໄດ້ເປັນລາຄາເດ້ ງົວ. ເອົາຍົກໂລດ ປະຕູຍົກເບິດ ທາງລາວໂລດ ບາດດຽວໂລດ ໄປກິນໝາກໄມ້ໝາກຕອກນີ້ແຫຼະເດີ. ເຂົ້າໃຈແລ້ວນີ້ເນາະ ເກັບໄວ້ ອັນນີ້ກໍ ມັນບໍ່ແຕກກໍປະສົມໃໝ່ ກອຍໃໝ່ໂລດ ນ້ຳຊ້ຳອີກ ຄັນມັນບໍ່ແຕກກໍໄດ້. ອັນນີ້ມື້ ຢ້ຳອີກເນາະ ຢ້ຳເພິ່ນບໍ່ເຂົ້າໃຈເນາະ ຢ້ຳອີກ ຢ້ຳອີກ ຢ້ຳເລື້ອຍໆແຫຼະ. ໂຕນີ້ແມ່ນ ບໍ່ເປັນ ເນາະ ມີຈາໃນ ມັນຈາໃນກິນຈາດອຍ ຈາດອຍ ມັນຈາດອຍ ຈາໃນແອນ ເອີ ມາອັບ ແນວລະເມັດມັນ. ອ່ະ ໂອເຄພີ່ນ້ອງເນາະ ມີແຕ່ວ່າລຸງຂໍອະນຸຍາດຈົບຄລິບກ່ອນ ຊິຖາມນ້ອງລັງອີກຈັກໜ້ອຍກ່ອນເນາະ. ລູກຫຼານກະມາເບິ່ງພໍ່ຕູ້ເຕັມຢູ່ ແຊວໆຢູ່ເນາະ. ເອົາ ຕອນແລກຕົກໃຈ ລາວນຶກວ່າລາວຍໍເຮືອນບໍ່ໄດ້ຄອບບໍ່ວ່າ ລາວເປັນໂລກຫົວໃຈ ລາວບໍ່ສະບາຍວ່າຊັ້ນເນາະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ລຸງຂໍອະນຸຍາດຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ຂໍໃຫ້ພີ່ນ້ອງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີ ສະບາຍດີເດີ.